ກະຟີລບໍ່ແມ່ນຢູ່ ຍໍພາຂວັນເດີ ຍໍພາຂວັນຈັບອັນນີ້ໄປພ້ອມ. ເຢິກຈັບລະອຽດແລ້ວຈະຄ່ອຍຍ່າງໄປນຳກັນເດີ. ຍໍເປັນຄູ່ ຫັ້ນນະ ກໍສີລຸງງານ ເປັນຕົວເປວດົມໃສ່ຢ່າງນີ້ ຍໍຊ່ອງຢູທູບຕາ ກູໄທຕໍ່ຢ່າງນີ້ສາໃຊ້ເຈ ຢູ່ມາແຂກກໍມົງຊິເຄຍນີ້ ມາເບງໄວ້ນີ້ ໄທລະອຽດ ແຕ່ລະຈຸດ ແຕ່ລະລາຍການໂມນິຈາ ມາເບງມານີ້ ຄ່ອຍເດີ ບໍ່ຕ້ອງຟ້າວເດີ ຄ່ອຍໆເດີ. ສະບາຍໆເນາະ. ເອົາມືກ້ອງຂຶ້ນໄປເທິງແດ່ ແມ່ນ ໜັກເຕີບແລ້ວ ແລ້ວຈຸນີ້ບໍ່ໃສ່ໂອນີ້ ໃສ່ໂອໃຫຍ່ດູ. ເອົາ ຜູ້ໃດຈະຂຶ້ນໄປລັດປະຕູເດີ ເຈົ້າບ່າວເຈົ້າສາວ ຄ່ອຍເດີ. ຫຼານສາວຫຼານເຂີຍເດີ ເຂົ້າຫ້ອງນອນ. ແລ້ວລະໝໍພອນ ແລ້ວ ແລ້ວລະຕິ. ແລ້ວ ແລ້ວເດ້ ແຕ່ຍັງໄປສູດຢູ່ຫ້ອງນອນນີ້ບໍ ບໍ່ຕິ? ໂອເຄ. ສຽງຕົບມືດັງໆ ຢ່າພັກບໍ່ໄດ້ເພງ ບໍ່ທັນໄດ້ເລີ່ມເນາະ ເພື່ອເປັນການຕ້ອນຮັບເອົາທັງເຈົ້າບ່າວເຈົ້າສາວ ໂດຍເຈົ້າພາບຝ່າຍຊາຍຝ່າຍຍິງ ທີ່ກຳລັງກ້າວຂາຂຶ້ນສູ່ໜ້າເວທີໃນຕອນນີ້ຢ່າງເປັນທາງການ. ບັນດາແຂກບັນດາທ່ານທີ່ເຄົາລົບນັບຖືຢ່າງສູງ ແລະ ທີ່ຢືນປາກົດກາຍທ່າມກາງສາຍຕາຂອງທຸກທ່ານໃນໂອກາດນີ້ ກໍແມ່ນຊົມໜ້າຊົມຕາທີ່ແທ້ຈິງຂອງທັງເຈົ້າບ່າວ ແລະ ເຈົ້າສາວ ພ້ອມດ້ວຍເຈົ້າພາບທັງຝ່າຍຊາຍ ແລະ ຝ່າຍຍິງ ເພື່ອໃຫ້ທຸກທ່ານໄດ້ຮ່ວມກັນເປັນສັກຂີພະຍານໄປພ້ອມໆກັນ ແລະ ໃນໂອກາດອັນສະຫງ່າລາສີນີ້ ເພື່ອເຮັດໃຫ້ເນື້ອໃນຂອງງານສ້າງຄອບຄົວໃໝ່ໃນມື້ນີ້ມີຄວາມໝາຍທີ່ສົມບູນແບບ ແລະ ມີເນື້ອໃນທີ່ຄົບຖ້ວນ. ຕໍ່ໄປ ຂໍຮຽນເຊີນຕາງໜ້າໃຫ້ແກ່ທ່ານເຈົ້າພາບທັງສອງຝ່າຍໜຶ່ງທ່ານ ເພື່ອຂຶ້ນກ່າວຄຳໂອວາດຕັກເຕືອນໃຫ້ແກ່ທາງຜູ້ສ້າງຄອບຄົວໃໝ່ ພ້ອມກ່າວຄຳຂອບອົກຂອບໃຈຕໍ່ບັນດາແຂກບັນດາທ່ານ ແລ້ວກ່າວເປີດງານນີ້ຂຶ້ນຢ່າງເປັນທາງການເນາະ. ເຊີນ. ກ່ອນອື່ນກໍຮຽນບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍທີ່ນັບຖື ບັນດາເພື່ອນມິດຍາດພີ່ນ້ອງ ຄອບຄົວເຈົ້າພາບສອງຝ່າຍ ຕະຫຼອດຮອດໝູ່ຄູ່ເຈົ້າບ່າວເຈົ້າສາວທີ່ຮັກແພງທັງຫຼາຍ. ເນື່ອງໃນໂອກາດມື້ເລີກງາມຍາມດີ ມື້ສີວັນຊອບ ມື້ປະກອບວັນງາມ ຂ້າພະເຈົ້າຕາງໜ້າໃຫ້ເຈົ້າພາບກັບສອງຝ່າຍ ຂໍສະແດງຄວາມຂອບອົກຂອບໃຈ ແລະ ຍິນດີຕ້ອນຮັບບັນດາທ່ານ ທີ່ໄດ້ຊັບຊ້ອນເວລາອັນມີຄຸນຄ່າ ໃຫ້ກຽດເຂົ້າຮ່ວມເປັນສັກຂີພະຍານ ໃນງານວິວາມະຫາມົງຄຸນ ສ້າງຄອບຄົວໃໝ່ ລະຫວ່າງທ້າວຈອມເພັດ ຂຽວນາມວົງ ແລະ ນາງມອນມາລາ ລີເຕັກເລເຈີ ຜູ້ເປັນລູກ ແລະ ຫຼານຂອງພວກຂ້າພະເຈົ້າ. ຂໍແຈ້ງບັນດາທ່ານຊາບວ່າ ພິທີບາສີສູ່ຂວັນ ແລະ ຈົດທະບຽນຄູ່ສົມລົດໃໝ່ຕາມກົດໝາຍ ແລະ ຮີດຄອງປະເພນີ ແມ່ນໄດ້ສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ ໃນຕອນເຊົ້າມື້ນີ້ເວລາ 10 ໂມງ ຢູ່ທີ່ເຮືອນເຈົ້າສາວ ກໍຄື ນະ ສະຖານທີ່ແຫ່ງນີ້ນີ້. ສະນັ້ນ ນັບແຕ່ວິນາທີນີ້ເປັນຕົ້ນໄປ ພວກເຂົາເຈົ້າລູກຫຼານທັງສອງຄົນ ໄດ້ກາຍເປັນຄູ່ສົມລົດທີ່ຖືກຕ້ອງຕາມກົດໝາຍ ແລະ ຮີດຄອງປະເພນີອັນດີງາມຂອງລາວເຮົາຢ່າງແທ້ຈິງ. ບັນດາທ່ານທີ່ນັບຖື ແລະ ຮັກແພງ, ເຖິງແມ່ນວ່າພວກລູກຫຼານທັງສອງໄດ້ກາຍເປັນຜົວເມຍທີ່ຖືກຕ້ອງ, ແຕ່ວ່າເຂົາເຈົ້າກໍຍັງເປັນໄວໜຸ່ມທີ່ຫາກໍເຕີບໃຫຍ່, ເປັນໄວຄະນອງ ແລະ ຍັງຂາດບົດຮຽນປະສົບການໃນການໃຊ້ຊີວິດຮ່ວມກັນ, ຂາດບົດຮຽນປະສົບການໃນການສ້າງຊີວິດຄອບຄົວໃຫ້ມີຄວາມເຂັ້ມແຂງກ້າວໜ້າຕາມແນວທາງນະໂຍບາຍຂອງພັກຂອງລັດວາງອອກ. ສະນັ້ນ ໃນໂອກາດອັນສະຫງ່າລາສີ ແລະ ມີຄວາມສະໝາຍສຳຄັນນີ້, ຂໍຝາກຝັງ ແລະ ມອບລູກຫຼານຄູ່ສົມລົດໃໝ່ໃຫ້ບັນດາທ່ານແຂກ ຍາດຕິພີ່ນ້ອງ ເພື່ອນມິດສະຫາຍທັງໝົດທີ່ເຂົ້າຮ່ວມງານໃນມື້ນີ້ ຈົ່ງຊ່ວຍອຸ້ມຊູກໍ່ສ້າງ ສັ່ງສອນພວກເຂົາທັງສອງ ໃຫ້ກາຍເປັນຄອບຄົວວັດທະນະທຳໃໝ່, ກາຍເປັນຄອບຄົວພັດທະນາຮອບດ້ານ ແລະ ມີຄວາມຮັ່ງມີເຂັ້ມແຂງຄືກັບຄອບຄົວຂອງບັນດາທ່ານ. ແລະ ເພື່ອເປັນການຕອບບຸນແທນຄຸນ ສະແດງຄວາມຂອບອົກຂອບໃຈອັນຈິງໃຈຕໍ່ໄມຕີຈິດມິດຕະພາບຂອງບັນດາທ່ານເນາະ ທີ່ພະຍານ ແລະ ກະໄດ້ນຳເອົາວັດຖຸປັດໄຈ ຄວາມສາມັກຄີຮັກແພງນ້ຳອຸ່ນມາສູ່ງານຂອງພວກຂ້າພະເຈົ້າມື້ນີ້. ທາງເຈົ້າພາບກໍໄດ້ມີພາເຂົ້າສາມັກຄີເພື່ອຕ້ອນຮັບເນາະບັນດາທ່ານ. ສະນັ້ນ ອາຫານການກິນ ຮັບໃຊ້ຕ່າງໆ ອາດຈະຂາດຕົກບົກຜ່ອງ ບໍ່ທ່ວງບໍ່ທັນ ເຂົ້າແຂງແກງຈາງ ກໍຂໍໂທດຂໍອະໄພມາ ນະ ໂອກາດນີ້. ທ້າຍສຸດນີ້ເນາະ ກໍອວຍພອນແສນປະເສີດບັນດາທ່ານແຂກ ເພື່ອນມິດ ຍາດຕິພີ່ນ້ອງ ເຈົ້າພາບສອງກັບສອງທອດ ຄູ່ໝູ່ຄູ່ບ່າວເຈົ້າສາວ ຈົ່ງທັງໝົດເນາະ ຈົ່ງມີສຸຂະພາບແຂງແຮງ ມີພະລານາໄມສົມບູນ ມີຄວາມຜາສຸກໃນຊີວິດສ່ວນຕົວຄອບຄົວ ປະສົບຜົນສຳເລັດໃນໜ້າທີ່ການງານ ການດຳເນີນທຸລະກິດ ແລະ ການສ້າງເສດຖະກິດຄອບຄົວຂອງບັນດາທ່ານເນາະ. ຂໍອວຍພອນໄຊປະເສີດແກ່ຄູ່ສົມລົດໃໝ່ ຈົ່ງກາຍເປັນຜົວແກ້ວເມຍທິບ ຜົວຮັ່ງເມຍມີ ຈົ່ງມີແຕ່ຄວາມສຸກສົມຫວັງ ໂຊກດີສົມປາດຖະໜາໃນຄູ່ຊີວິດ ຈົນເຖົ້າຊົ່ວກາລະນານເນາະ. ສະນັ້ນມາຮອດໂອກາດນີ້ຖືວ່າໄດ້ເວລາສົມຄວນແລ້ວ. ພວກຂ້າພະເຈົ້າເຈົ້າພາບຂໍບັນດາທ່ານເນາະ ຮ່ວມຮັບປະທານອາຫານ ຮ່ວມເບີກບານມ່ວນຊື່ນຈອກເນາະ ເພື່ອເປັນສິດໃຫ້ແກ່ຄູ່ສ້າງຄອບຄົວໃໝ່ ຈົນເຖິງເວລາອັນສົມຄວນ ແລ້ວຈຶ່ງຄ່ອຍພັກຜ່ອນເນາະ. ຂໍຮຽນເຊີນເນາະ. ຂອບໃຈ. ເຊີນເຈົ້າພາບເນາະ ທັງສອງກັບສອງຝ່າຍ ຍົກຈອກເພື່ອເປັນສິລິມົງຄຸນ ແລ້ວກະເຊີນບັນດາທ່ານແຂກເນາະ ຍົກຈອກເນາະ. ເຮົາທຸກພາກສ່ວນພ້ອມດ້ວຍເຈົ້າພາບທັງສອງຝ່າຍເນາະ ຮ່ວມກັນຍົກຈອກດື່ມເພື່ອເປັນສິລິມົງຄຸນໃຫ້ແກ່ທັງເຈົ້າບ່າວເຈົ້າສາວທີ່ວ່າໄດ້ສະຫຼະຄວາມເປັນໂສດໃນມື້ນີ້ ແລະ ຖືວ່າຜ່ານໄປນັ້ນກໍແມ່ນຕາງໜ້າໃຫ້ແກ່ທັງເຈົ້າພາບຝ່າຍຊາຍ ແລະ ເຈົ້າພາບຝ່າຍຍິງ ທີ່ເພິ່ນໄດ້ຂຶ້ນກ່າວຄຳໂອວາດຕັກເຕືອນໃຫ້ແກ່ທັງຄູ່ສ້າງຄອບຄົວໃໝ່ໃນມື້ນີ້ ຄ່ອນຂ້າງທີ່ວ່າມີເນື້ອໃນທີ່ລະອຽດ ແລະ ຄົບຖ້ວນ ແລະ ສົມບູນແບບເນາະ. ຕອນນີ້ໄປກະຊິເຮັດໜຶ່ງ ເຊີນນຳບັນດາແຂກປະທານຫໍເຂົ້າສູ່ພະເຂົ້າສາມັກຄີ ຮ່ວມກັນຮັບປະທານອາຫານທ່ຽງຢ່າງແຊບຊ້ອຍ ພ້ອມດີ ສາວສຸນິຕາ ເພື່ອເປັນການແນະນຳບັນດາແຂກປະທານເຂົ້າສູ່ພະເຂົ້າສາມັກຄີໃນການ